ກາບສະຫວັດດີຄັບ ສະບາຍດີພີ່ໆ FC ທຸກຄົນທຸກທ່ານ. ມື້ນີ້ວັນນີ້ກໍມາພົບກັບບ່າວຫວ່າງອີກແລ້ວ ພໍ່ແມ່ພີ່ນ້ອງ. ວັນນີ້ບ່າວຫວ່າງຊິມາໃຫ້ເບິ່ງເນາະ ງານແຕ່ງດອງຢູ່ທີ່ ສປປ ລາວ ພໍ່ແມ່ພີ່ນ້ອງ. ກະເປັນງານແຕ່ງດອງທີ່ບ່າວຫວ່າງໄດ້ໄປປະຊຸມຫັ້ນເນາະ ໄດ້ໄປປະຊຸມ ຫຼື ໄປລວມຫັ້ນ ແລ້ວກະມື້ຕໍ່ມາເພິ່ນກະໄດ້ມີການກິນດອງ ຫຼືວ່າຜູກແຂນ ເຂົ້າພາຂວັນເນາະ. ຢູ່ເຂດຊົນນະບົດນີ້ມັນກະຈະຕ່າງຈາກໃນຕົວເມືອງເນາະ ພໍ່ແມ່ພີ່ນ້ອງ. ຢູ່ເຂດຊົນນະບົດນີ້ ບາງຄອບຄົວເຂົາກໍຈະເຮັດແບບລຽບງ່າຍ ເຮັດແບບທຳມະດາທຳມະດາເນາະ ເພາະວ່າການໃຊ້ຈ່າຍ ຫຼືວ່າການສິ້ນເປືອງອີ່ຫຍັງມັນກໍຊິຫຼາຍຫັ້ນນະ. ແລ້ວກະຄົນແຖວເຂດບ້ານນອກຄອກນາຊົນນະບົດນີ້ ເຂົາຈະບໍ່ມີເງິນຫຼາຍເນາະ ເວົ້າງ່າຍໆກໍໄດ້ເນາະ ເງິນເຂົາບໍ່ຫຼາຍ ເຂົາກໍເລີຍເຮັດແບບລຽບງ່າຍເນາະ ເຮັດແບບທຳມະດາ ຜູກແຂນ ຫຼືວ່າຊຸດເຈົ້າບ່າວ ຊຸດເຈົ້າສາວ ກໍເອົາຊຸດບ້ານໆ ນຸ່ງແບບທຳມະດາເນາະ. ບາງຄົນອາດຈະສົງໄສວ່າ ທຳໄມ ເປັນຫຍັງເຂົາຄືແບບນຸ່ງຊຸດແບບນີ້ແຕ່ງງານນະທຸກຄົນ ກໍເຮັດແບບທຳມະດາທຳມະດາ ລຽບງ່າຍເນາະ. ບ່າວຫວ່າງຢາກພາມາເບິ່ງ ພໍ່ແມ່ພີ່ນ້ອງ ເພິ່ນກະອາຍຸກະປະມານ 20 ຕົ້ນໆນີ້ແຫຼະ ພໍ່ແມ່ພີ່ນ້ອງເນາະ ສາວອ່ອນໆ 21 ນີ້ແຫຼະ ຄັນວ່າຫຼາຍກໍໄດ້ປະມານນີ້. ເພິ່ນກະໄປເອົາເມຍຢູ່ບ້ານກະລາງທຸກຄົນເນາະ ເອົາເມຍຢູ່ບ້ານກະລາງ ແລະເອົາເມຍແລ້ວເຮັດແນວໃດ ໄປສູ່ເຂົາບໍ່? ບາງຄົນອາດຈະສົນໃຈເນາະ. ເອົາເມຍນີ້ລະຄືເພິ່ນໄປຂໍເຂົາມາຢູ່ນຳຄອບຄົວເພິ່ນເນາະ ມາຢູ່ນຳບ້ານກະລາງພີ້ ບ້ານທຳພະເນາະ ໂຕນີ້ບ້ານທຳພະ ແລະບ້ານເມຍຫັ້ນຢູ່ບ້ານກະລາງ ເຂົາກໍເລີຍມາຢູ່ພີ້ທຸກຄົນ. ກະແຫ່ເຄີຍກະແບບຊິວໆ ທຳມະດາທຳມະດາເນາະ ແບບວິຖີຊີວິດຊາວບ້ານ ກໍຄືໃຊ້ຍານພາຫະນະ ກໍມີລົດໄຖໃນການລາກໃນການແກ່ເນາະ. ຜູ້ຄົນກໍຊິຫຼາຍ ພໍ່ແມ່ພີ່ນ້ອງ ມາໃນມື້ງານເນາະ ມາໃນມື້ງານ ມາໃນມື້ແຕ່ງເນາະ. ຄົນທີ່ມາຢູ່ໃນເຮືອນເພິ່ນນະ ກໍບໍ່ວ່າຈະເປັນຍາດທາງຝ່າຍຊາຍເນາະ ແລ້ວກໍຍາດທາງຝ່າຍຍິງ ເພິ່ນໄດ້ມາລວມກັນນະ ພໍ່ແມ່ພີ່ນ້ອງ. ທີ່ເຮົາໄດ້ເຫັນກະຫຼາຍຄົນເນາະ ມາຮ່ວມ ກະຊິມີຜູ້ຖືສາດ ຖືໝອນ ຖືໝໍ້ ຖືອັນຕິບເຂົ້າ ຖືເຕົ້ານ້ຳເນາະ ເຂົາໄດ້ມານະ ພໍ່ແມ່ພີ່ນ້ອງເນາະ. ກໍຄືຫຼາຍ ພໍ່ແມ່ພີ່ນ້ອງ ຄົນມາໃນມື້ງານ ແຕ່ວ່າບ່າວຫວ່າງຫັ້ນບໍ່ໄດ້ໄປເນາະ ບ່າວຫວ່າງກໍເລີຍເອົາຄລິບວິດີໂອນີ້ມາໃຫ້ເບິ່ງນະທຸກຄົນ. ກະຊິຕໍ່ມາກໍຄືມີງານຂອງລຸນ້າບ່າວຫັ້ນແຫຼະ ລຸນ້າບ່າວກໍມີ ຄືບ່າວຫວ່າງໄດ້ໃຫ້ເຫັນໄປນັ້ນແຫຼະທຸກຄົນເນາະ. ກໍເປັນພາບບັນຍາກາດໃນງານດອງ ຫຼືວ່າງານແຕ່ງດອງຢູ່ຊົນນະບົດ. ກະບ່ອນເຮືອນນ້າບ່າວນີ້ກະບໍ່ຮູ້ວ່າຊິໄດ້ໄປບໍ່ ຫຼືວ່າຊິໄດ້ເຝົ້າເຮືອນ ເພາະວ່າແມ່ເພິ່ນກະເປັນເອື້ອຍຂອງອັນນ້າບ່າວເນາະ ເພິ່ນກະຕ້ອງໄປເປັນຜູ້ຫຼັກຜູ້ໃຫຍ່ກໍວ່າໄດ້ແຫຼະທຸກຄົນເນາະ ຢູ່ໃນເຫີນນະເນາະ. ເພິ່ນກໍເລີຍໄປຊ່ອຍກັນເນາະ ບ່າວຫວ່າງກໍເລີຍຢູ່ເຮືອນ ບໍ່ໄດ້ໄປທາງໃດນະ FC ທຸກຄົນ. ບ່າວຫວ່າງກະເຫັນພາບບັນຍາກາດນີ້ກະໄປງານແຕ່ງຢູ່ໃນບ້ານນີ້ເນາະ ຫຼືວ່າງານກິນດອງຢູ່ແຖວບ້ານນີ້ກໍໄດ້ໄປແຕ່ງານເທື່ອດຽວເນາະ ກໍຄືໄປຕອນເຈົ້າສາວເພິ່ນຖືຜ້າເນາະ ຕອນເຈົ້າສາວເພິ່ນຖືຜ້າ. ມີເຈົ້າສາວຢູ່ບ້ານດອນຊາດເພິ່ນຖືຜ້າ ເພິ່ນກະມີຕາມຮີດຄອງປະເພນີເພິ່ນນັ້ນແຫຼະ ພໍ່ແມ່ພີ່ນ້ອງເນາະ. ບ່າວຫວ່າງກໍໄດ້ໄປຕັ້ງແຕ່ຕອນດຽວຫັ້ນ ກະເພິ່ນກໍເລີຍມາຢູ່ນຳຜົວພີ້ເນາະ ທາງເຈົ້າສາວນະທຸກຄົນ ແລ້ວກະມາສູ່ວ່າຊັ້ນເສຍ ມາສູ່ຜົວເນາະ ມາສູ່ຜົວກໍຕ້ອງຢູ່ນຳຍ່າແຫຼະເນາະທຸກຄົນເນາະ. ບາງຄົນ ໂອ້ຍ ແມ່ຍ່າກັບລູກໃພ້ຊິຖືກກັນບໍ່ວ່າຊັ້ນ ມັນກໍມີຫຼາຍເຫດການຢູ່ໂຕນັ້ນເນາະ ຫຼາຍອັນເຫດການທີ່ຈະຮູ້ຈັກນະທຸກຄົນ. ບ່າວຫວ່າງກໍບໍ່ເຄີຍໄດ້ເມຍ ກໍບໍ່ຮູ້ຈັກແລ້ວເນາະວ່າລູກໃພ້ກັບຍ່າເຂົາເປັນຈັ່ງໃດນະ. ເອົາ ປະມານນີ້ແຫຼະເນາະ ກໍຄືບັນຍາກາດໃນງານແຕ່ງດອງຢູ່ຊົນນະບົດເນາະ ພໍ່ແມ່ພີ່ນ້ອງເນາະ. ຖ້າໃຜແບບວ່າຢາກເບິ່ງ ວິດີໂອເຕັມໆ ກະພຸ້ນແຫຼະ ຖ້າເຮົາໄປເບິ່ງຊ່ອງບ່າວນົງພຸ້ນເດີພີ່ນ້ອງເດີ. ຖ້າເພິ່ນຈະໄດ້ໄປງານແຕ່ງຂອງອັນນ້ອງສາວອະເນາະ. ເພິ່ນເປັນຫຼານແລ້ວ ເປັນຫຼານຂອງບ່າວນົງແລ້ວ. ແຕ່ບ່າວວ່າງນີ້ກໍໜ້າຈະບໍ່ໄດ້ໄປແຫຼະເນາະ ເພາະວ່າບໍ່ມີໃຜຢູ່ເຮືອນເບິ່ງງົວແດ່ເນາະ ຍ້າຍງົວ ເອົາງົວກິນນ້ຳ ປະມານນີ້. ເອົ້າ ຄລິບນີ້ກໍຈະຈົບໄວ້ພຽງສ່ຳນີ້ເນາະ ຖືວ່າຈະເປັນຄລິບສັ້ນເນາະ ແລ້ວກະບ່າວວ່າງກໍເຕັມໃຈ ແລ້ວກະຢາກເອົາມາໃຫ້ FC ໄດ້ເບິ່ງເນາະ ຢາກໃຫ້ພໍ່ແມ່ພີ່ນ້ອງໄດ້ເຫັນບັນຍາກາດຢູ່ ສປປ ລາວເນາະ ບ້ານບ່າວວ່າງເນາະ ງານແຕ່ງດອງທີ່ຊົນນະບົດເປັນຈັ່ງຊີ້. ເອົ້າ ຂອບພະຄຸນເບິດທຸກຄົນທີ່ຮັບຊົມ ແລະ ຕິດຕາມ. ຝາກກົດໄລກົດແຊ ແລະ ເປັນກຳລັງໃຈໃຫ້ບ່າວວ່າງດ້ວຍການຄອມເມັນ. ພໍ່ແມ່ພີ່ນ້ອງສະແດງຄວາມຄິດເຫັນມາໄດ້ ເປັນຈັ່ງໃດແດ່ຢູ່ທາງປະເທດໄທເນາະ ຢູ່ທາງປະເທດໄທກະທຳແບບນີ້ບໍ່ເນາະ ພິທີເພິ່ນແບບນີ້ບໍ່ນະທຸກຄົນ. ໃຜທີ່ເຄີຍມາທ່ຽວປະເທດລາວແລ້ວພົບເຈີກັບງານແຕ່ງເນາະ ຖ້າໃຜຢາກເຫັນງານແຕ່ງຢູ່ ສປປ ລາວເນາະ ກໍມາໃນຊ່ວງນີ້ແຫຼະ ນີ້ເດືອນນີ້ນີ້ເນາະ ເດືອນ 1 ເດືອນ 2 ນີ້ເຂົາຈະແຕ່ງງານ ແຕ່ວ່າເປັນບາງປີເດ້ທຸກຄົນ ບາງປີເຂົາກໍບໍ່ໄດ້ຈັດງານແຕ່ງຂຶ້ນ ບາງປີເຂົາກໍຈັດງານແຕ່ງເນາະ ຕົວນີ້ກໍໄດ້. ເອົ້າ ໄປແລ້ວພີ່ນ້ອງ ສະຫວັດດີຄັບ.